ຫຼັງຈາກທີ່ເຮົາໄປອອກທຣິບສັງທອງໃນມື້ນັ້ນເນາະ ຊຸດຫົວມັນດັງ ອາການຄ່າວໆນີ້ຕ້ອງໄດ້ໄປເຊັກເບິ່ງກ່ອນເນາະ. ມັນຂີ່ບໍ່ໄດ້ເນາະ ມັນຂີ່ແລ້ວມັນດັງແຕກໆໆ ເຮົາຄິດໃນໃຈ ບັກເຈົ້າຂອງລົດມັນ ອາການມັນບໍ່ດີປານໃດນະ ມັນຊິອັບຂຶ້ນ ແປງເປັນຫົວສີດ ແປງຫົວສີດ ຍັບລູກຂຶ້ນ ປ່ຽນແຂ້ງໃໝ່ ເບີກໃໝ່ເບິດ ຍົກເວັ້ນຊຸດສີເນາະ ຈັກເບີກໃໝ່ເບິດ. ດຽວເຮົາຊິໄປຈັດຢູ່ທີ່ຮ້ານ MT Racing ຫຼືວ່າອູ່ MT Racing ເນາະ ໄວລຸ້ນເນາະ. ແຕ່ວ່າຕອນນີ້ດຽວມາໃຫ້ໄວລຸ້ນເບິ່ງກ່ອນ. ໄດ້ຍິນສຽງບໍ່? ໄດ້ຍິນສຽງບໍ່? ດຽວເປີດໄມກ່ອນ. ອັບເກຣດເປັນລູກຫົກເຈັດສີ່ວາວ ຝາເປັນ RT ແບບນີ້ ແບບນີ້ ແລ້ວເຮົາຊິແປງໄປເປັນ ອັນນີ້ເປັນຂໍ້ຂອງ ZTS ການຟອດ ຂໍ້ນີ້ແຫຼະທີ່ເຮົາເອົາມາໃສ່. ໂອເຄ ກາບສະບາຍດີໄວລຸ້ນ ມື້ນີ້ພົບກັບເຮົາອີກແລ້ວ ຮ້ານແບງລາຍແຕ່ງ ວ່າເກົ່າໜ້າເດີມ. ນີ້ ມື້ນີ້ມື້ສັນວັນດີ ເລີກງາມຍາມດີ. ຫຼັງຈາກທີ່ເຮົາໄປອອກທຣິບສັງທອງໃນມື້ນັ້ນເນາະ ໃນອາທິດກ່ອນນີ້ ບັງເອີນວ່າບັກແຫຼມມັນຈັ່ງໃດວະ ຊຸດຫົວມັນດັງ ອາການຄ່າວໆນີ້ຕ້ອງໄດ້ໄປເຊັກເບິ່ງກ່ອນເນາະ. ມື້ນີ້ຄລິບນີ້ບໍ່ມີຫຍັງຫຼາຍເນາະ ເຮົາຈະມາອັບເກຣດບັກຫ່ານີ້. ຫຼັງຈາກຊຸດຫົວດັງ ມັນຂີ່ບໍ່ໄດ້ເນາະ ມັນຂີ່ແລ້ວມັນດັງແຕກໆໆ ເຮົາຄິດໃນໃຈ ບັກເຈົ້າຂອງລົດມັນ ອາການມັນບໍ່ດີປານໃດນະ ມັນຊິອັບຂຶ້ນ. ກໍຄືແຕ່ກ່ອນມັນເປັນຫົວຄາບູ ຕອນນີ້ໃສ່ຄາບູຢູ່ ແຕ່ວ່າດຽວຊິອັບຂຶ້ນ ແປງເປັນຫົວສີດ ແປງຫົວສີດ ຍັບລູກຂຶ້ນ ປ່ຽນແຂ້ງໃໝ່ ເບີກໃໝ່ເບິດ ຍົກເວັ້ນຊຸດສີເນາະ ຈັກເບີກໃໝ່ເບິດ. ດຽວເຮົາຊິໄປຈັດຢູ່ທີ່ຮ້ານ MT Racing ຫຼືວ່າອູ່ MT Racing ເນາະ ໄວລຸ້ນເນາະ. ແຕ່ວ່າຕອນນີ້ດຽວມາໃຫ້ໄວລຸ້ນເບິ່ງກ່ອນ. ນີ້ໆໆ ມາເບິ່ງໃກ້ ເບິ່ງໃກ້ ຢ່າມາທີ່ ຢ່າມາທີ່ ນີ້ຊະວະ ນີ້ ອັນນີ້ມັນເປັນຈັກ 125 ຢູ່ເນາະ ແຕ່ວ່າຕອນນີ້ມັນເປັນລູກ 56 ແຕ່ວ່າເຮົາຊິອັບເປັນລູກ 67 ປ່ຽນແຂ້ງໃໝ່ເບິດເລີຍ ເບີກໃໝ່ເບິດ ແລ້ວກະຊິແປງເປັນຫົວສີດ. ດຽວໃຫ້ອູ່ MT Racing ຫຼືວ່າເຈົ້າຂອງອູ່ກະອ້າຍໝິງ MT Racing ດຽວໃຫ້ເພິ່ນຈັດການໃຫ້ ເພາະວ່າຕອນນີ້ຊິຂີ່ອອກໄປຫາເພິ່ນເນາະ ນັດກັບເພິ່ນໄປແລ້ວ ຊິເອົາລົດໄປຈອດໄວ້ລະ ໜ້າຈະເດືອນໜ້າພຸ້ນແຫຼະຈຶ່ງເຮັດແລ້ວ ເບີກເຄື່ອງເບີກຂອງອີ່ຫຍັງປະກອບໃຫ້ລຽບຮ້ອຍເນາະ. ນີ້ ດຽວໃຫ້ຟັງກັນກ່ອນເນາະວ່າມັນດັງຍ້ອນຫຍັງ. ຕອນນີ້ດຽວເຮົາມາເປີດຟັງກັນກ່ອນ. ສຽງໂຄດບໍ່ເປັນຕາຂີ່ອະນະ ໄວລຸ້ນນະ. ນີ້ໆໆ ເອົາຟັງ ຟັງ ຟັງ. ໄດ້ຍິນສຽງບໍ່? ໄດ້ຍິນສຽງບໍ່? ດຽວເປີດໄມກ່ອນ. ຊຶ່ງຕອນນັ້ນຫັ້ນ ເອົາໄປຂີ່ລະລືມປ່ຽນນ້ຳມັນເຄື່ອງ ລະເອົາໄປຊັກ ໜ້າຈະໝອບກັນຢູ່ 140 ລະ ກຳລັງອັດມັນຫຼຸດລົງ ໜ້າຈະລູກເບຣກບໍ ຫຼືວ່າອີ່ຫຍັງນີ້ແຫຼະ ເຮົາຕ້ອງໄດ້ໄປໃຫ້ລາວເຊັກເບິ່ງ. ດຽວຕອນນີ້ ດຽວຂໍອະນຸຍາດໄປຫາລາວກ່ອນເນາະ ດຽວຕັດພາບໄປຕອນຢູ່ຮອດອູ່ MT ເລີຍ ໄວລຸ້ນ ຈັດໄປ. ເອົາ ສະບາຍດີໄວລຸ້ນ ມື້ນີ້ເຮົາກໍຢູ່ຮ້ານ MT Racing ທີ່ຮຽບຮ້ອຍເນາະ. ນີ້ໂລໂກ້ບັກໃຫຍ່ຄັບ. ເອີຍ ມື້ນີ້ມາອູ່ MT ຄືເອົາບັກແຫຼມມາອັບເກຣດ. ນີ້ຂີ່ມາເປັນທີ່ຮຽບຮ້ອຍລະ ຈອດຫັ້ນ ອັບເກຣດເປັນລູກຫົກເຈັດສີ່ວາວ ຝາເປັນ RT ແບບນີ້ ຝາເປັນ RT ແບບນີ້ ນີ້ມາເບິ່ງ ເຫັນຢູ່ບໍ່? ເຫັນຢູ່ບໍ່? ນີ້ມາເບິ່ງພຽງ ຝາ RT ແບບນີ້ ນີ້ແບບນີ້ ນີ້ແບບນີ້ ແລ້ວເຮົາຊິແປງໄປເປັນຂອງ SC ເບີກແທ່ງ KTR ແທ່ງ KTR ຕອນນີ້ກຳລັງສັ່ງຢູ່ ສັ່ງມາແຕ່ໄທເນາະ ແຕ່ວ່າຄັນວ່າເຄື່ອງມາແລ້ວກໍຊິມາອັບເກຣດໃຫ້ໄວລຸ້ນອີກເທື່ອໜຶ່ງເນາະ ກໍມີຫຍັງແດ່ ແຕ່ວ່າພວກຈັກແນວນີ້ນີ້ເບີກໃໝ່ເບິດ ເຫຼືອແຕ່ພວກເກັບສະພາບ ເກັບສະພາບຫັ້ນແມ່ນຍັງສະພາບເດີມ ແຕ່ວ່າຈັກຫັ້ນເບີກໃໝ່ ປ່ຽນເປັນຫົວສີດ ຫົວສີດກໍຊິເປັນເບີໃຫຍ່ແບບນີ້ ປ້ຳຕິກເບີກເບິດ ນ້ຳມັນເບີກ ເຮັດເປັນໄວລຸ້ນ ຕລອ ຢາງກະປ່ຽນໃໝ່ ເບາະປ່ຽນ ແຕ່ວ່າຕ້ອງຖ້າເຄື່ອງມາເນາະ. ອ້າຍໝິງລາວບອກວ່າ ຖ້າເຄື່ອງມາປະກອບເຄື່ອງແລ້ວ ແລ້ວຄ່ອຍມາເກັບລາຍລະອຽດກັນອີກບັດ. ໃຫ້ເບິ່ງໄວລຸ້ນ ຝາສີ່ວາວຢູ່ປະມານນີ້ ທີ່ວ່າຈະມາເອົາໃສ່ລົດ ເປັນແບບນີ້ ເປັນຝາແທ່ງ KTR ຝາໂຄ້ນີ້ກໍເບີກໃໝ່ ແຕ່ວ່າສະພາບພາຍນອກຫັ້ນຄືເກົ່າ ປ່ຽນແຕ່ຈັກເປັນຝາສີ່ວາວ ລູກ 67 67 ຊັກເດີມ. ອັນນີ້ເປັນຂໍ້ຂອງ ZKS ການຟອດ ຂໍ້ນີ້ແຫຼະທີ່ເຮົາເອົາມາໃສ່ ປະມານນີ້ ປະມານນີ້. ນີ້ ຕອນນີ້ເຮົາເຈີຫົວໜ້າທີມເປັນທີ່ຮຽບຮ້ອຍແລ້ວ ຫົວໜ້າເຈົ້າຂອງອູ່ MP Racing ນີ້ ຄືອ້າຍໝິງຄົນນີ້ເນາະ. ນີ້ ອັນນີ້ມາເບິ່ງໃກ້ໆນີ້ ໃຫ້ອ້າຍໝິງອະທິບາຍວ່າສະເຕັບໃນການທີ່ຈະເຮັດຂອງບັກແຫຼມນີ້ມັນມີຫຍັງແດ່. ເອົາ ມື້ນີ້ກະໄດ້ມີໂອກາດເນາະ ທາງແບັງອາໄຫຼ່ເພິ່ນໃຫ້ໂອກາດໄດ້ເຮັດລົດ ເພິ່ນບອກວ່າອີ່ຫຍັງກະໄດ້ ຂໍຕຶງໆ ກະເລີຍວ່າ ແຕ່ວ່າສະໄຕຂອງແບັງໃນການຂີ່ລົດແມ່ນສະເຕັບໄປເລື້ອຍໆ ຂີ່ລົດແບບເໝືອນຄ້າຍຄືກັນກັບລົດເດີມ ກະເລີຍວ່າຕອນນີ້ກະແມ່ນຊ່ວງກະແສຮິດ ແລ້ວກະແມ່ນ 67 ຊັກເດີມ 67 ຊັກເດີມ ແຕ່ວ່າທາງແບັງເພິ່ນບອກວ່າເຮັດຫຍັງເຮັດໃຫ້ມັນສຸດ ເພິ່ນວ່າ ກະເລີຍວ່າຊິໄດ້ເບີກແທ່ງໃໝ່ ເປັນແບບວ່າກົດໝາຍແບບແທ່ງໜາໆ ແທ່ງໜາໆແບບນີ້ໄປເລີຍ ເບີກໄປເລີຍເນາະ. ແລ້ວກະໃນເລື່ອງກ່ຽວກັບຂໍ້ວຽງ ຂໍ້ວຽງກະເປັນຊັກເດີມ ແຕ່ກ້ານຢາກໜາໜ້ອຍໜຶ່ງ ສຸດຍອດເລີຍ ກ້ານນີ້ກ້ານໜາໆໄປເລີຍເນາະ. ນີ້ເປັນກ້ານຟອດ ກ້ານຟອດ ເປັນຂໍ້ຂອງ RC SKS ເຮົານີ້ລະ ເພາະເຮົາວ່າເຮົາກະຂາຍ SKS ເປັນຫຼັກ ເປັນຫຼັກ. ເພິ່ນວ່າໄດສະຕາດນີ້ເອົາຂໍເປັນປ້າຍເຫຼືອງຊະ ເພິ່ນວ່າມັນແຮງນີ້ເດ້ ສະຕາດປ້າຍເຫຼືອງ ປ້າຍເຫຼືອງ ປ້າຍເຫຼືອງ ກະແສກຳລັງມາ ຕອນນີ້ໄດສະຕາດນະ ກະເລີຍວ່າແນະນຳຕາມໃຫ້ເພິ່ນຕາມສະເຕັບ ແຕ່ຢ່າລືມຝາຍັງມາບໍ່ທັນ ຝາເພິ່ນກະຈະເປັນຝາ RG ເນາະ. ແມ່ນ ຝາ RG ທີ່ແບງ ໂອ້ຍ ມັກແບຣນ ມັກແບຣນນີ້ ເພິ່ນວ່າ ຝາກະໃສ່ເປັນຝາ RG ແລ້ວກະຂໍ້ວຽງເປັນຂອງ ZKS ແມ່ນ ZKS ກ້ານຟອດ ກ້ານຟອດ ໄດສະຕາດຂອງເຮງ ເຮງສຸພັນເລີຍ. ປ້າຍເຫຼືອງ ໄວລຸ້ນປ້າຍເຫຼືອງ ແຂ້ງກະເບີກໃໝ່ ເບີກໃໝ່ ແຂ້ງນະ ແບບໜາໆເລີຍ ແຂ້ງແບບບໍ່ຕ້ອງໄປຟອກໄປໂນ່ນນີ້ນັ້ນ ເສຍເວລາບໍ່ງາມ ເບີກເປັນແທ່ງທີ່ໜາໆ ສຳເລັດຮູບໄປເລີຍ. ສະເຕັບກະເຮັດເປັນລູກ 67 ຊັກເດີມ ສີ່ວາວ ຊັກເດີມສີ່ວາວ ຊັກເດີມສີ່ວາວໄປເລີຍຕອນນີ້. ແມ່ນ ຕອນນີ້ກະຮ້ານທີ່ວ່າເຮົາໄວ້ໃຈທີ່ສຸດກະຄືອູ່ MP Racing ທີ່ວ່າເຮົາເຮັດລົດຕະຫຼອດເນາະ. ແມ່ນໃຜທີ່ວ່າຢາກສັ່ງເຄື່ອງ ຫຼືວ່າສັ່ງອາໄຫຼ່ຕ່າງໆຂອງ 125 ຫຼືວ່າ 110i ເນາະ ສາມາດມາຈັດທີ່ອ້າຍໝິງໄດ້ ຄືອູ່ MP Racing ຮັບຈົບຫັ້ນນະ ໄວລຸ້ນ ວ່າຊັ້ນຊະເນາະ. ສຳລັບໃຜທີ່ວ່າມັກຄລິບນີ້ກະຝາກກົດໄລກົດແຊກັນແດ່ເນາະ. ດຽວຖ້າເຄື່ອງມາແລ້ວ ຖ້າຝາສີ່ວາວ ຖ້າເຄື່ອງອີ່ຫຍັງມາຄົບຮຽບຮ້ອຍ ດຽວເຮົາຈະມາຄລິບແຈ້ງລູກຄ້າອີກເທື່ອໜຶ່ງວ່າມັນມີເຄື່ອງອີ່ຫຍັງແດ່ທີ່ເຮົາຈະເອົາມາໃສ່ຄັນນີ້ເນາະ. ສຳລັບຄລິບນີ້ກະຂໍລາໄປກ່ອນ ຂອບໃຈໄວລຸ້ນ.